ໄປ ໄປ ມື້ນີ້ສະບາຍດີຈ້າ ຊິພາລົງມາໃສ່ບາດ ໄປງານທຳບຸນທີ່ເຮືອນໝູ່ດີກວ່າທຸກຄົນ ກ່ອນຈະໄປທຳນາ. ມື້ນີ້ກໍຊິພາພີ່ໆ FC ພໍ່ລຸງໄປເບິ່ງເດີ້ ໄປເບິ່ງນຳກັນ. ປະເພນີບ້ານຂອງຄຳພອຍມັນຈະເປັນແນວນີ້ແຫຼະ. ບໍ່ຮູ້ວ່າທີ່ບ້ານຊຸເຈົ້າມັນຄືດຽວບໍ່. ມາຮອດກໍຫາຖ່າຍຮູບກ່ອນເນາະທຸກຄົນ ຍັງບໍ່ທັນໄດ້ເຮັດຫຍັງເລີຍວ່າຊັ້ນ. ໂອ້ ອັນນີ້ເຮືອນໝູ່ຂ້ອຍນີ້ແຫຼະ ເຮືອນເຈົ້າຂອງທີ່ແບບ ນີ້ ຜູ້ບ່າວສາວນ້ອຍ. ອັນນີ້ຄົນກຸງເທບ ຜູ້ບ່າວກຸງເທບ ຜູ້ສາວກຸງເທບນະທຸກຄົນ. ເພິ່ນຊິລົງກຸງເທບແລ້ວ ເພິ່ນໄດ້ເຮັດບຸນເຮືອນ ແລ້ວກໍສູ່ຂວັນໃນເຮືອນຕົວເອງພ້ອມ. ອັນນີ້ຄືເຂົາເຈົ້າຊິລົງກຸງເທບແລ້ວ ສອງສາມມື້ກໍລົງກຸງເທບປະຂ້ອຍແລ້ວ. ຄຳພອຍຊິຢູ່ເຮັດນາຕໍ່ ຖ່າຍຮູບໂພສລົງເຟສບຸກແດ່ໜ້ອຍໜຶ່ງ ກ່ອນຊິໄປກໍໄດ້. ຂໍຖ່າຍຮູບກັບໝູ່ແດ່ ເຊລຟີໄວ້ເປັນທີ່ລະລຶກ ຈົນກວ່າຊິຖ່າຍໄດ້. ຜູ້ຢູ່ຂ້າງຫຼັງກໍແມ່ນຢາກເຂົ້າກ້ອງເນາະທຸກຄົນ. ເບິ່ງແດ່ ຫັນໄປທາງໃດກໍຖ່າຍ. ຄົນກໍຫຼາຍເຕີບຢູ່ໃດ໋. ອັນນີ້ເປັນບຸນແບບ ເປັນບຸນລ້ຽງພະນີ້ແຫຼະ ແຕ່ເຂົາເອີ້ນວ່າໃສ່ບາດບ້ານຂ້ອຍນະ. ກໍຊິມີຖວາຍສັງຄະທານ ຊິຖວາຍສັງຄະທານ ແລ້ວກໍລ້ຽງຂ້າວພະ ແລ້ວກໍໃສ່ບາດພ້ອມໆກັນ. ແຕ່ອັນນີ້ເປັນແບບ ເປັນຂອງແບບເຮືອນຂອງ ແຕ່ວ່າເວົ້າທາງໝູ່ ບາງຄົນເຂົາກໍມາໃສ່ໃນບ້ານຂ້ອຍນີ້ແຫຼະ. ຄົນໃນບ້ານເຂົາເຈົ້າກໍຊິຕຽມຂອງມາໃສ່ບາດ. ເໝືອນຄຳພອຍເອງ ຄຳພອຍກໍໄປຊື້ຂອງມາຕັ້ງແຕ່ເຊົ້າໆ ເພື່ອທີ່ຈະມາໃສ່ບາດທຸກຄົນ. ບໍ່ໄດ້ໃສ່ຫຍັງ ໃສ່ຂະໜົມ ນົມເນີຍ ແລະ ໃສ່ນ້ຳ ເປັນຂອງຄົນທົ່ວໄປທີ່ເຂົາໃສ່ບາດກັນເປັນປົກກະຕິ. ອັນນີ້ປະເພນີບ້ານຂ້ອຍເດີ້. ຜູ້ບ່າວກໍມາຂວາງໜ້າເນາະ. ໂອ້ຍ ຫຼີກ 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 ຊິຖ່າຍຜູ້ສາວນີ້. ແໝ ນີ້ກໍຜູ້ສາວ ຄູນ ກໍມີຄົນໃສ່ກັນຫຼາຍເດ້ເນາະທຸກຄົນ. ເຂົາເຈົ້າກໍເວົ້າເບິ່ງກ້ອງ ບາງຄົນກໍເຂີນກ້ອງ ຂ້ອຍກໍໄປລັກຖ່າຍໃນປະຕູປ່ອງອ້ຽມວ່າຊະ ລັກຖ່າຍວິວໃຫ້ທຸກຄົນເບິ່ງ. ເປັນແນວໃດ ມັນກໍເປັນຕາເບິ່ງຢູ່ບໍ່ ພໍ່ເພິ່ນພໍ່ລຸງ? ນີ້ປະເພນີບ້ານຂອງຄຳພອຍເດີ້. ອັນນີ້ແຕ່ງຕົວງາມໆ. ປະເພນີບ້ານເຮົາແຕ່ງໂຕງາມໆ ໃສ່ເສື້ອງາມໆ ໃສ່ຜ້າເພມາແບບນີ້. ແຕ່ມັນບໍ່ໄດ້ຄືໃນເມືອງ ໃນເມືອງເຂົາເຈົ້າງາມ. ບ້ານຂ້ອຍກໍງາມຢູ່ ງາມແບບທຳມະຊາດບ້ານຂ້ອຍນີ້ແຫຼະ. ມືກ້ອງກໍຖ່າຍດີໆເດີ້ ຄືເຫັນຂ້ອຍຕຸ້ຍກໍດອກມືກ້ອງນີ້. ນັ້ນ ນັ້ນ ເຂົ້າເປັນ ເບິ່ງ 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 ເຈົ້າຈະກິນໝູກະທະ ເຈົ້າເບິ່ງ ບາງຄົນກໍນັ່ງ ໄປເອົານ້ຳ ໄປເອົາຫຍັງ ນ້ຳກໍບໍ່ມີກິນ ຢູ່ຕົ້ມກໍບໍ່ມີ ຢູ່ບ້ານກໍບໍ່ມີ ລົດຄືບໍ່ເຂົ້າມາຂາຍນ້ຳຂາຍຫຍັງ ຈັກເອີ ບໍ່ເຂົ້າມາດຽວນີ້ ແປກຄືກັນ. ນີ້ເລີຍທຸກຄົນ ວ່າໃສ່ບາດ ບາດກໍຈົນເຕັມ ເພາະວ່າຫຼາຍຄົນ ມີບາດຢູ່ເຈັດອົງ ມີບາດຢູ່ເຈັດບາດ. ມາ ຂ້ອຍຊິເວົ້າສູ່ຟັງ. ນີ້ ມາຮອດແລ້ວ. ຊຸມເຈົ້າເຫັນຂ້ອຍຢູ່ບໍ່? ຂ້ອຍກໍຕັ້ງໃຈຖ່າຍ ຂ້ອຍບອກວ່າຖ່າຍຂ້ອຍແດ່ ຖ່າຍຂ້ອຍແດ່ ຂ້ອຍກໍຢາກອອກກ້ອງ. ຂ້ອຍໃສ່ບາດຈົນຫຼົງ ພີ່ໆທຸກຄົນ ໃສ່ແບບ ໃສ່ບໍ່ລຽງບໍ່ຕົງຫັ້ນນະ. ຂ້ອຍກໍວ່າຊິແຕ່ງໂຕງາມຢູ່ ໄປໃສ່ບາດມັນກໍໄດ້ສ່ຳນີ້ແຫຼະເນາະ. ອັນນີ້ເຂົ້າໄປສັນພະ ດຽວໃສ່ບາດແລ້ວກໍພະສັນເຂົ້າເລີຍ. ເຊິ່ງຕອນເວລາ 7 ໂມງກວ່າເອງນະທຸກຄົນ ແຕ່ວ່າ 7 ໂມງກວ່າມັນກໍຢາກຄືຊິຮ້ອນແດ່ໜ້ອຍໜຶ່ງນະ. ເຈົ້າເຫັນບໍ່? ອັນເຂົາວາງ ເຂົາເຈົ້າເພິ່ນວາງແບບນີ້ ແລ້ວເຮົາກໍວາງໃສ່ ໃສ່ ໃສ່ ລຽງໃສ່ແບບນີ້ ແລ້ວຂ້ອຍກໍໃສ່ແບບ ໃສ່ຕົວໃດເປັນຕົວໃດບໍ່ຮູ້ ຂ້ອຍໃສ່ຫຼົງ. ນີ້ເຫຼືອ ຂອງເຫຼືອ ເພາະວ່າໃສ່ສະຫຼັບລົງໄປຫັ້ນນະ ເປັນຂອງເຫຼືອເລີຍ. ເວົ້າເກົ່າມີຜູ້ສາວນີ້ພາກສຽງຢູ່ ດຽວເຂົາກໍໄດ້ຍິນສຽງເບິດພໍດີວ່າເນາະທຸກຄົນ. ມີຜູ້ກິກຜູ້ຫຍັງ ປ້າ ບາຍບາຍຄ່ະ ໄວ້ໂອກາດໜ້າເຈີກັນໃໝ່ນະຄະ ຄລິບນີ້ເປັນອັນທີ່ຈົບແຄ່ນີ້ນະຄະ ບາຍບາຍ.